ພິທີເປີດນຳໃຊ້ໂຄງການຂະຫຍາຍກຳລັງການຜະລິດຂອງບໍລິສັດເບຍລາວຈຳກັດ ໄລຍະທີ 1 ເພື່ອເປັນການຂັບເຄື່ອນການເຕີບໂຕທາງດ້ານທຸລະກິດແບບຍືນຍົງໃນໄລຍະໃໝ່. ໂຄງການນີ້ເປັນສ່ວນໜຶ່ງຂອງແຜນພັດທະນາ 10 ປີຂອງບໍລິສັດເບຍລາວຈຳກັດ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຂະແໜງອຸດສາຫະກຳ ແລະ ຄວາມຄ່ອງຕົວທາງດ້ານເສດຖະກິດຂອງ ສປປ ລາວ ພ້ອມຂັບເຄື່ອນການເຕີບໂຕແບບຍືນຍົງໃນໄລຍະໃໝ່ຂອງນະຄອນຫຼວງວຽງຈັນ ກໍຄື ສປປ ລາວ. ເຊິ່ງພິທີເປີດໂຄງການດັ່ງກ່າວມີຂຶ້ນໃນວັນທີ 9 ເມສາ 2026 ໃຫ້ກຽດເຂົ້າຮ່ວມໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ເຮນຣິກ ຈູນ ແອນເດີສັນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ ພ້ອມດ້ວຍບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ເຮນຣິກ ຈູນ ແອນເດີສັນ ໄດ້ກ່າວວ່າ ໂຄງການຂະຫຍາຍກຳລັງການຜະລິດບໍລິສັດເບຍລາວຈຳກັດໄລຍະທີ 1 ຫຼື LDP 1 ແມ່ນໄລຍະທຳອິດໃນແຜນພັດທະນາ 10 ປີຂອງບໍລິສັດເບຍລາວຈຳກັດ, ເຊິ່ງໄດ້ລວມເອົາການຍົກລະດັບໂຮງງານໃຫ້ມີຄວາມທັນສະໄໝຍິ່ງຂຶ້ນ, ເສີມຂະຫຍາຍພື້ນຖານໂຄງລ່າງ ແລະ ຄວາມຍືນຍົງ, ພ້ອມທັງລະບົບການຄຸ້ມຄອງນ້ຳທີ່ຮອງຮັບຄວາມຕ້ອງການຂອງການຜະລິດໃນອະນາຄົດ. ການຂະຫຍາຍກຳລັງການຜະລິດໃນຄັ້ງນີ້ ໄດ້ສ້າງຄວາມສຳເລັດໃນໄລຍະເວລາທີ່ເໝາະສົມ, ເນື່ອງຈາກຄວາມຕ້ອງການຂອງຜູ້ບໍລິໂພກເຄື່ອງດື່ມນ້ຳຫວານອັດລົມ ແລະ ນ້ຳດື່ມໃນປະເທດເພີ່ມຂຶ້ນຫຼາຍ, ໂດຍສະເພາະໃນຊຸມປີຜ່ານມາ ໄດ້ມີອັດຕາການເຕີບໂຕຢ່າງໄວວາ, ເຊິ່ງມີປັດໄຈຫຼັກມາຈາກກຸ່ມປະຊາກອນໄວໜຸ່ມທີ່ເພີ່ມຂຶ້ນ. ທ່ານ ເຮນຣິກ ຈູນ ແອນເດີສັນ ກ່າວອີກວ່າ LDP 1 ບໍ່ພຽງແຕ່ແມ່ນການຂະຫຍາຍກຳລັງການຜະລິດ, ແຕ່ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນໄລຍະຍາວຂອງພວກເຮົາໃນ ສປປ ລາວ ໃນການລົງທຶນເພື່ອຍົກລະດັບຂີດຄວາມສາມາດດ້ານການຜະລິດ, ປັບປຸງປະສິດທິພາບ ແລະ ສືບຕໍ່ປະກອບສ່ວນຢ່າງມີຄວາມໝາຍເຂົ້າໃນການພັດທະນາປະເທດຊາດ. ແກ່ນຫຼັກຂອງ LDP 1 ແມ່ນການຂະຫຍາຍສາຍການຜະລິດທີ່ທັນສະໄໝແບບຄົບວົງຈອນ, ມີຄວາມໄວສູງ, ສາມາດຜະລິດໄດ້ເຖິງ 45,000 ຕຸກຕໍ່ຊົ່ວໂມງ, ເຊິ່ງຮອງຮັບທັງການບັນຈຸພັນແບບກະປ໋ອງ ແລະ ກະຕຸກຢາງ PET ພາຍໃນລະບົບດຽວທີ່ມີປະສິດທິພາບສູງຂຶ້ນ. ສາຍການຜະລິດໃໝ່ນີ້ຈະຊ່ວຍເພີ່ມປະສິດທິພາບໃນການດຳເນີນງານ, ປັບປຸງປະສິດທິຜົນຂອງພະນັກງານ ແລະ ຊ່ວຍຄວບຄຸມຕົ້ນທຶນໃນການຜະລິດໃຫ້ດີກວ່າເກົ່າ, ເພື່ອຮັບປະກັນຄວາມສາມາດໃນການແຂ່ງຂັນໃນໄລຍະຍາວ, ດ້ວຍມູນຄ່າການລົງທຶນ 50.2 ລ້ານເອີໂຣ. LDP 1 ຖືເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດຂອງ ສປປ ລາວ, ເຊິ່ງລວມມີສ້າງໂອກາດໃນການຈ້າງງານທີ່ເພີ່ມຂຶ້ນ, ສົ່ງເສີມຄວາມເຂັ້ມແຂງໃຫ້ຂະແໜງການຜະລິດພາຍໃນປະເທດ, ເພີ່ມຂີດຄວາມສາມາດໃນການປັບຕົວຂອງລະບົບຕ່ອງໂສ້ການສະໜອງສິນຄ້າ, ເພີ່ມການມອບພັນທະພາສີອາກອນໄລຍະຍາວໃຫ້ແກ່ລັດຖະບານ. ໂຄງການນີ້ໄດ້ນຳໃຊ້ເຕັກໂນໂລຊີທີ່ທັນສະໄໝທີ່ຊ່ວຍຫຼຸດຜ່ອນການຊົມໃຊ້ນ້ຳ, ໄຟຟ້າ ແລະ ພະລັງງານຄວາມຮ້ອນຕໍ່ໜ່ວຍການຜະລິດ. ໃນຂະນະດຽວກັນຍັງຊ່ວຍຫຼຸດຜ່ອນການປ່ອຍອາຍກາກບອນຜ່ານຂະບວນການຜະລິດພາຍໃນທີ່ມີປະສິດທິພາບຫຼາຍຂຶ້ນ. ນອກນີ້, ບໍລິສັດເບຍລາວຈຳກັດຍັງໄດ້ຮັບການຢັ້ງຢືນມາດຕະຖານລະດັບສາກົນໃນຫຼາຍດ້ານ, ເປັນຕົ້ນແມ່ນ ISO 9001:2015 ມາດຕະຖານສາກົນດ້ານຄຸນນະພາບສິນຄ້າ, ISO 22000:2018 ມາດຕະຖານສາກົນດ້ານຄວາມປອດໄພຂອງອາຫານ, ISO 14001:2015 ມາດຕະຖານສາກົນດ້ານການຄຸ້ມຄອງສິ່ງແວດລ້ອມ, ISO 45001:2018 ມາດຕະຖານສາກົນດ້ານການຄຸ້ມຄອງຄວາມປອດໄພຂອງສະຖານທີ່ເຮັດວຽກ. ທັງໝົດນີ້ແມ່ນເພື່ອຮັບປະກັນໃນການຜະລິດສິນຄ້າທີ່ມີຄຸນນະພາບທີ່ດີເລີດໄດ້ຢ່າງສະໝ່ຳສະເໝີ. ພ້ອມນັ້ນ, ບໍລິສັດເບຍລາວຍັງເປັນບໍລິສັດທຳອິດທີ່ໄດ້ຮັບ ແລະ ນຳໃຊ້ລະບົບບາໂຄດລາວພາຍໃຕ້ລະບົບ GS 1 ເພື່ອຍົກສູງຄຸນນະພາບໃນການກວດສອບແຫຼ່ງທີ່ມາຂອງສິນຄ້າ, ຄວາມໂປ່ງໃສຂອງລະບົບຕ່ອງໂສ້ການສະໜອງສິນຄ້າ ແລະ ຄວາມພ້ອມໃນການສົ່ງອອກ ເພື່ອໃຫ້ສອດຄ່ອງກັບມາດຕະຖານການຜະລິດ ແລະ ການຄ້າຂອງໂລກ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ ການລົງທຶນທີ່ມີມູນຄ່າຫຼາຍກວ່າ 50 ພັນເອີໂຣໃນຄັ້ງນີ້ ບໍ່ພຽງແຕ່ແມ່ນຜົນສຳເລັດອັນສະຫງ່າງາມ ແລະ ເປັນບາດກ້າວຂະຫຍາຍຕົວທີ່ສຳຄັນຂອງບໍລິສັດເບຍລາວຈຳກັດເທົ່ານັ້ນ, ແຕ່ມັນຍັງເປັນການຢັ້ງຢືນຢ່າງໜັກແໜ້ນເຖິງຄວາມເຊື່ອໝັ້ນຂອງນັກລົງທຶນທີ່ມີຕໍ່ສະພາບແວດລ້ອມການລົງທຶນຢູ່ ສປປ ລາວ. ລັດຖະບານຖືວ່າການຂະຫຍາຍຕົວຂອງທຸລະກິດໃນຄັ້ງນີ້ ແມ່ນໝາກຜົນແຫ່ງການຮ່ວມມືທີ່ເຂັ້ມແຂງລະຫວ່າງພາກລັດ ແລະ ພາກເອກະຊົນ. ທັງ ເປັນສັນຍານອັນດີທີ່ສົ່ງໄປເຖິງນັກລົງທຶນສາກົນໃຫ້ເຫັນວ່າ ສປປ ລາວ ຍັງຄົງເປັນປະເທດທີ່ມີສະຖຽນລະພາບ ແລະ ເປັນຈຸດໝາຍປາຍທາງຂອງການລົງທຶນໃນໄລຍະຍາວທີ່ໜ້າເຊື່ອຖື. ຈາກນັ້ນກໍໄດ້ມີພິທີຕັດແຖບຜ້າເປີດງານຢ່າງເປັນທາງການ. ພ້ອມນັ້ນບັນດາປະທານຄະນະປະທານກໍໄດ້ເຂົ້າຢ້ຽມຊົມໂຮງງານບໍລິສັດເບຍລາວຕື່ມອີກ.